າບບັນຍາກາດຂອງງານເດີນແບບແຟຊັນທີ່ຂົນເອົາເຫຼົ່ານາຍແບບ, ນາງແບບ ແລະ ນາງງາມ 20 ກວ່າຊີວິດ ຂຶ້ນຍ່າງໂຊແຟຊັນຊຸດເສື້ອຜ້າໃນຄໍເລັກຊັນໃໝ່ປີ 2025 ຈາກດີໄຊເນີໄວໜຸ່ມຄົນລາວ. ເນື່ອງໃນໂອກາດວັນເດັກນ້ອຍສາກົນ 1 ມິຖຸນາ 2025 ຄົບຮອບ 101 ປີ, ຫ້ອງເສື້ອ My Style ແລະ ຫ້ອງເສື້ອຈະເລີນສິນ ປັກຊຸດນາງງາມ ຈຶ່ງໄດ້ຈັດງານເດີນແບບແຟຊັນຂອງທຸກຄົນ, ເຊິ່ງເປັນກິດຈະກຳໜຶ່ງໃນວັນເດັກນ້ອຍສາກົນທີ່ສູນການຄ້າລາວໄອເຕັກ. ໃນງານເດີນແບບປີນີ້ຈັດໃນຮູບແບບແຟຊັນຂອງທຸກຄົນ ຄື ທຸກຄົນສາມາດເຂົ້າເຖິງໄດ້ ທີ່ນຳເອົາເຫຼົ່າສິລະປິນ, ນາຍແບບ, ນາງແບບ ແລະ ນາງງາມຈາກຫຼາຍເວທີ ມາສວມໃສ່ຊຸດຈາກສອງຫ້ອງເສື້ອໃນຄໍເລັກຊັນໃໝ່ປີ 2025 ໂດຍຊຸດທຳອິດແມ່ນຂຶ້ນໂຊຈາກແບຣນ My Style ມາໃນຄໍເລັກຊັນໃໝ່ Summer Free ກະ Style 2025 ເຊິ່ງເປັນຜົນງານການອອກແບບຈາກດີໄຊເນີໄວໜຸ່ມລາວ ທ່ານນາງ ແອນນີ ທິບພະວົງສາ ທີ່ອອກແບບໃຫ້ເປັນໂຕຕົນທີ່ເປັນເອກະລັກສະເພາະໃນການສ້າງສັນຜົນງານ ເພື່ອຍົກສູງໃຫ້ມີຄວາມໂດດເດັ່ນໃນສາຍງານແຟຊັນໃນລາວ ແລະ ທັນກັບຍຸກສະໄໝໃໝ່. ສ່ວນອີກແບຣນໜຶ່ງແມ່ນເປັນການເປີດໂຕຢ່າງເປັນທາງການຂອງຫ້ອງເສື້ອຈະເລີນສິນ ປັກຊຸດນາງງາມ ອອກແບບໂດຍທ່ານ ສຸກສະຫວັນ ສຸກສີວິໄລ ທັງເປັນເຈົ້າຂອງຫ້ອງເສື້ອ ແລະ ອອກແບບເອງ ເພື່ອຍົກສູງໃຫ້ມີຄວາມພົ້ນເດັ່ນ ເພື່ອໃຫ້ເຫັນຜົນງານທີ່ອອກແບບມາດ້ວຍຄວາມໃສ່ໃຈທຸກລາຍລະອຽດ. ເປັນອີກໜຶ່ງຄວາມພູມໃຈຂອງສຸກທີ່ຈະກໍ່ຕັ້ງແບຣນຂອງຕົນເອງອອກມາ. ຫຼັງຈາກສຳເລັດງານແລ້ວ, ທ່ານນາງ ວັນວິໄລ ໂຟກັສ ເຈົ້າຂອງຫ້ອງເສື້ອ My Style ປະທານຈັດງານກໍໄດ້ໃຫ້ສຳພາດວ່າ ງານເດີນແບບແຟຊັນຈາກຫ້ອງເສື້ອຂອງເພິ່ນ ແມ່ນໄດ້ຈັດຂຶ້ນທຸກປີໃນງານວັນເດັກນ້ອຍສາກົນ ແລະ ປີນີ້ແມ່ນຈັດຍິ່ງໃຫຍ່ອະລັງການເປັນພິເສດ ທີ່ໄດ້ເຊີນເອົາບັນດານາຍແບບ, ນາງແບບ ແລະ ນາງງາມ ຈາກເວທີຕ່າງໆຫຼາຍກວ່າ 20 ຊີວິດມາຍ່າງໂຊຊຸດຈາກຫ້ອງເສື້ອທັງສອງຫ້ອງໃນຄໍເລັກຊັນໃໝ່ ທີ່ມີຄວາມສວຍງາມໂດດເດັ່ນ ເໝາະກັບການໃສ່ໄປງານຕ່າງໆ. ແລ້ວກໍຢາກຝາກເນາະ ຫ້ອງເສື້ອແບຣນ My Style ລາວເນາະ ໄດ້ເຮັດອອກມາຄໍເລັກຊັນໃໝ່ ຝາກທຸກຄົນເຂົ້າໄປຊົມໄດ້ເນາະ My Style ລາວເນາະ ຄໍເລັກຊັນປີນີ້ເນາະ ໄດ້ເຮັດອອກມາແບບເຊິ່ງງ່າຍໆເນາະ ໃຫຍ່ເດັກນ້ອຍໃສ່ໄດ້ໝົດເລີຍເນາະ ເຈົ້າ. ຖ້າແມ່ນໃຜສົນໃຈເນາະ ຢາກຍ່າງໂຊລາຍເຕັມທີ່ສຸດແມ່ນຕິດຕໍ່ມາທາງແບຣນ My Style ເນາະ. ແລ້ວກໍທ້າຍນີ້ຂໍຂອບໃຈ ທາງລາວໄອເຕັກ ຂອບໃຈທາງລາວ ຂອບໃຈທາງນາງແບບ ສາຍແບບ ແລ້ວກໍດີໄຊເນີເນາະ ເຈົ້າ ຂອບໃຈຫຼາຍໆ ເຈົ້າ. ໂດຍ ມື້ນີ້ກໍເປັນມື້ເປີດໂຕຫ້ອງເສື້ອຂອງສຸກເອງເນາະ ເຊິ່ງເປັນການເປີດໂຕຄັ້ງແລກຂອງແບຣນເຮົາ ຮູ້ສຶກຕື່ນເຕັ້ນ ແລະ ກໍດີໃຈຫຼາຍ ຕ້ອງຂອບໃຈນ້ອງໆທຸກໆຄົນທີ່ມາເດີນແບບໃຫ້ກັບຫ້ອງເສື້ອຂອງສຸກໃນມື້ນີ້ ໂດຍ ແລະ ທີ່ສຳຄັນກໍຄືນ້ອງອາລິຊາເບັດມາເປັນແບຣນແອມບາສາເດີ ແລ້ວກໍມາເປັນຟິນາເລ່ໃຫ້ກັບຫ້ອງເສື້ອຂອງສຸກນັ້ນເອງ. ໂດຍ ກໍຄືຫ້ອງເສື້ອເຮົາເປັນຫ້ອງເສື້ອປັກຊຸດນາງງາມຢູ່ແລ້ວເນາະ ຢາກໃຫ້ທຸກຄົນຕິດຕາມຊ່ອງທາງຕ່າງໆຂອງການປະກວດນາງງາມ ເພາະວ່າຈະມີຊຸດຂອງແບຣນເຮົາໄປໂຊຢູ່ກັບເວທີປະກວດຕ່າງໆແນ່ນອນ ບໍ່ວ່າຈະເປັນທັງພາຍໃນ ແລ້ວກໍຕ່າງປະເທດນັ້ນເອງ. ສຳລັບໃຜທີ່ສົນໃຈຢາກລົງປະກວດນາງງາມ ມີແຜນທີ່ຈະປະກວດນາງງາມ ແລ້ວກະ ຫຼືວ່າມີແຜນຢາກຈະໃສ່ຊຸດລາຕີ ໃສ່ຊຸດໄປຮ່ວມງານອີ່ຫຍັງກໍຕາມເນາະ ສາມາດຕິດຕໍ່ຫາຫ້ອງເສື້ອເຮົາໄດ້ເນາະ ທາງເຟສບຸກ ສຸກ Embroidery ເດີ. ນອກຈາກນີ້, ບັນດານາງແບບ, ນາຍແບບທີ່ເຂົ້າຮ່ວມງານເດີນແບບແຟຊັນຂອງທຸກຄົນ ທີ່ຈັດຂຶ້ນໃນວັນເດັກນ້ອຍສາກົນຄັ້ງນີ້ ກໍແມ່ນຮູ້ສຶກດີໃຈທີ່ໄດ້ເປັນສ່ວນໜຶ່ງໃນການໂຄສະນາ ຫຼື ໄດ້ສວມໃສ່ຊຸດທີ່ມີຄວາມສວຍງາມຈາກສອງຫ້ອງເສື້ອ ຂຶ້ນຍ່າງໂຊເທິງເວທີໃຫ້ແຂກທີ່ເຂົ້າຮ່ວມງານໄດ້ຊົມ ແລະ ເພີດເພີນກັບຄວາມສວຍງາມຈາກການອອກແບບໂດຍສີມືຂອງຄົນລາວເຮົາເອງ. ສຳລັບມິນນີ້ກະຮູ້ສຶກປະທັບໃຈເນາະ ກະເປັນອີກເວທີໜຶ່ງທີ່ໄດ້ມາຢືນກັບໝູ່ຮັກທ່ຽວຮັກສອງຄົນ ກັບຄືລິນາ ແລ້ວກະມິລິນ. ພວກເຮົາກະຮູ້ສຶກຕື່ນເຕັ້ນ ແລ້ວກະດີໃຈໄດ໋ເນາະ ເພາະວ່າມັນຄືເປັນຫຍັງທີ່ເປັນປະສົບການດີໆ ແລ້ວກະເຮັດໃຫ້ແກ້ງພວກເຮົາໄດ້ມາໄດ້ພົບປະໂອ້ລົມ ແລ້ວກະໄດ້ມາຊາຍນິ່ງນຳກັນ. ສຳລັບລິນດາແລ້ວກະຮູ້ສຶກເປັນກຽດທີ່ສຸດເນາະ ທີ່ວ່າອ້າຍເພິ່ນໄດ້ແບບໃຫ້ເຮົາມາເປັນອີກຄົນໜຶ່ງທີ່ວ່າມີບົດບາດໃນຜົນງານ ແບບໄດ້ໃສ່ຊຸດງາມໆແບບນີ້ ໂຊຊຸດງາມໆແບບນີ້ອອກສູ່ສາຍຕາຄົນທັງຫຼາຍໃນມື້ນີ້. ສຳລັບວານ ວານກໍຢາກຈະຂອບໃຈທາງອ້າຍສຸກເນາະ ທາງດີໄຊເນີເຮົາ ທີ່ເພິ່ນໄດ້ເຮັດຊຸດງາມໆໃຫ້ພວກເຮົາໄດ້ທັງສາມຄົນໄດ້ສວມໃສ່ໃນມື້ນີ້. ຮູ້ສຶກວ່າດີໃຈ ແລະ ປະທັບໃຈທີ່ສຸດ ແລະ ກໍຂໍຂອບໃຈອ້າຍ ລັບຊຸດເສື້ອຜ້າໃນຄໍເລັກຊັນໃໝ່ປີ 2025 ຈາກສອງຫ້ອງເສື້ອ ທີ່ນຳມາໂຊໃນງານເດີນແບບແຟຊັນຂອງທຸກຄົນ ເນື່ອງໃນໂອກາດວັນເດັກນ້ອຍສາກົນຄັ້ງນີ້. ຖ້າທ່ານໃດມີຄວາມສົນໃຈຢາກຈະໄດ້ໄປສວມໃສ່ ຫຼື ຢາກຈະສັ່ງຕັດກັບຫ້ອງເສື້ອຂອງເພິ່ນ ແມ່ນສາມາດພົວພັນກັບເພິ່ນໄດ້. ເຊິ່ງນອກຈາກຄໍເລັກຊັນໃໝ່ນີ້ແລ້ວ ເພິ່ນຍັງມີຫຼາກຫຼາຍແບບໃຫ້ເລືອກ ທີ່ອອກແບບຂຶ້ນມາໃນທຸກໆປີ ໃຫ້ທັນກັບຕາມຍຸກສະໄໝ.